ໃນມື້ວັນທີ 26 ມີນາ 2026 ນີ້ ຢູ່ທີ່ທຳນຽບປະທານປະເທດ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ມາຊາໂຕະ ຄັນດະ ປະທານທະນາຄານພັດທະນາອາຊີ ADB ພ້ອມຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 25 ເຖິງວັນທີ 27 ມີນາ 2026 ນີ້. ໃນໂອກາດດັ່ງກ່າວນີ້, ທ່ານປະທານປະເທດ ທອງລຸນ ສີສຸລິດ ກໍໄດ້ສະແດງຄວາມຊົມເຊີຍ ພ້ອມທັງຍິນດີຕ້ອນຮັບຢ່າງອົບອຸ່ນຕໍ່ກັບການເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້ຂອງທ່ານ ມາຊາໂຕະ ຄັນດະ ເຊິ່ງເປັນຄັ້ງທຳອິດນັບຕັ້ງແຕ່ໄດ້ຮັບການແຕ່ງຕັ້ງເປັນປະທານ ADB ພ້ອມທັງສະແດງຄວາມຊົມເຊີຍຕໍ່ກັບຜົນສຳເລັດ ແລະ ບົດບາດອັນສຳຄັນຂອງທ່ານ ມາຊາໂຕະ ໃນການຊີ້ນຳນຳພາ ADB ໃຫ້ມີບົດບາດສູງຂຶ້ນໃນການຊຸກຍູ້ການພັດທະນາພາກພື້ນອາຊີປາຊີຟິກ ກໍຄືບັນດາປະເທດສະມາຊິກຂອງ ADB ລວມທັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະທີ່ຜ່ານມາ. ທ່ານ ທອງລຸນ ສີສຸລິດ ຍັງໄດ້ຢ້ຳວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍາມໃດກໍຖືວ່າ ADB ເປັນຄູ່ຮ່ວມມືເພື່ອການພັດທະນາທີ່ສຳຄັນຍິ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະແດງຄວາມຊົມເຊີຍທີ່ທັງສອງຝ່າຍນັ້ນຈະຮ່ວມກັນໃນການສະເຫຼີມສະຫຼອງການເປັນຄູ່ຮ່ວມມືຄົບຮອບ 60 ປີ ອັນມີຄວາມໝາຍສຳຄັນດັ່ງກ່າວ, ພ້ອມທັງໄດ້ຕາງໜ້າໃຫ້ແກ່ພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຂອບໃຈຕໍ່ກັບການຮ່ວມມືທີ່ດີຂອງ ADB ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຫຼາຍດ້ານ, ໂດຍສະເພາະກໍແມ່ນການພັດທະນາເສດຖະກິດສັງຄົມ, ລວມທັງໃນໄລຍະທີ່ມີການປະເຊີນກັບຄວາມຫຍຸ້ງຍາກ ແລະ ວິກິດການ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການສ້າງສະຖຽນລະພາບທາງດ້ານເສດຖະກິດສັງຄົມ, ກໍຄືການຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວໃຫ້ດີຂຶ້ນ. ພ້ອມກັນນັ້ນ, ທ່ານປະທານປະເທດກໍຍັງໄດ້ຍົກໃຫ້ເຫັນເຖິງເປົ້າໝາຍການພັດທະນາທີ່ສຳຄັນ ທີ່ເປັນທິດນຳ ແລະ ແຜນນະໂຍບາຍຍຸດທະສາດໃນການພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ຂະຫຍາຍຕົວຢ່າງຕໍ່ເນື່ອງໃນຕໍ່ໜ້າ, ທ່າມກາງສະພາບການຂອງໂລກ ກໍຄືກຳລັງມີການຜັນແປໄປຢ່າງໄວວາ, ສະຫຼັບຊັບຊ້ອນ ແລະ ຄາດຄະເນໄດ້ຍາກ. ພ້ອມທັງໄດ້ສະແດງຄວາມເຊື່ອໝັ້ນວ່າ ພາຍໃຕ້ການຊີ້ນຳຂອງທ່ານ ມາຊາໂຕະ ຄັນດະ ADB ແມ່ນຈະສືບຕໍ່ໃຫ້ການສະໜັບສະໜູນເປົ້າໝາຍການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນສັງກັດໃໝ່ນີ້ ໃຫ້ສາມາດບັນລຸຜົນສຳເລັດຕາມຄາດໝາຍ. ໃນໂອກາດດຽວກັນນີ້, ທ່ານ ມາຊາໂຕະ ຄັນດະ ປະທານ ADB ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບອັນອົບອຸ່ນໃນຄັ້ງນີ້ ແລະ ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຂອງການເປັນຄູ່ຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ADB ຕະຫຼອດໄລຍະ 60 ປີທີ່ຜ່ານມາ. ພ້ອມທັງສະແດງຄວາມໝາຍໝັ້ນວ່າຈະສືບຕໍ່ໃຫ້ການສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການພັດທະນາເສດຖະກິດສັງຄົມໃນສັງກັດໃໝ່ໃຫ້ມີປະສິດທິຜົນຍິ່ງໆຂຶ້ນ.